ສະບາຍດີ FC ທຸກໆທ່ານ. ມື້ນີ້ເນາະ ຊິພາ FC ມາເບິ່ງກ່ຽວກັບບັນຫາເນາະ ເຮັດແນວໃດປະຊາຊົນສາມາດຮ້ອງຟ້ອງພະນັກງານຂອງລັດໄດ້ເນາະ. ເນື່ອງຈາກວ່າປັດຈຸບັນນີ້ເນາະ ປະທານປະເທດໄດ້ອອກດຳລັດວ່າດ້ວຍການແກ້ໄຂເລື່ອງທາງປົກຄອງ ຫຼືວ່າການພິຈາລະນາຄະດີປົກຄອງເນາະ. ສະນັ້ນແລ້ວ ເມື່ອວ່າມີສານປົກຄອງເນາະ ພະນັກງານລັດ ພະນັກງານລັດຖະກອນ ກໍຖືວ່າຕົກເປັນເປົ້າໝາຍຂອງການດຳເນີນຄະດີ ຖ້າຫາກວ່າບຸກຄົນນັ້ນມີການກະທຳຜິດເນາະ ຄືດັ່ງມາດຕາ 16 ເນາະ ຂອງດຳລັດດັ່ງກ່າວຫັ້ນເນາະ ວ່າດ້ວຍການສິດອຳນາດຂອງຄະນະສານປົກຄອງເນາະ. ມີຫຼາຍກໍລະນີເນາະ ທີ່ວ່າປະຊາຊົນ ຫຼືວ່າບຸກຄົນອື່ນສາມາດຮ້ອງຟ້ອງພະນັກງານລັດໄດ້ເນາະ, ແຕ່ມື້ນີ້ຂ້າພະເຈົ້າຈະມາຍົກເອົາບາງກໍລະນີເນາະ ສີ່ຫ້າກໍລະນີນີ້ແຫຼະເນາະ ມາເລົ່າສູ່ບັນດາທ່ານໄດ້ຮັບຮູ້ເນາະ. ຖ້າຫາກວ່າພະນັກງານລັດກະທຳຜິດ ບັນດາກໍລະນີດັ່ງຕໍ່ໄປນີ້ເນາະ ຖືວ່າປະຊາຊົນ ຫຼືວ່າຜູ້ອື່ນເນາະ ບຸກຄົນອື່ນກໍສາມາດຮ້ອງຟ້ອງໄດ້ເນາະ. ອັນທີໜຶ່ງນີ້ເນາະ ໝາຍຄວາມວ່າ ບັນຫາທີໜຶ່ງເນາະ ການລົງວິໄນເນາະ ການລົງວິໄນ ຫຼືວ່າໃຫ້ອອກຈາກລັດຖະກອນໂດຍບໍ່ຖືກຕ້ອງເນາະ. ສົມມຸດວ່າທ້າວ ກ ສັງກັດຢູ່ໃນອົງການໃດອົງການໜຶ່ງເນາະ ອົງການໜຶ່ງ ແຕ່ວ່າຜູ້ເປັນຫົວໜ້າ ຫຼືວ່າຜູ້ທີ່ກ່ຽວຂ້ອງຫັ້ນເນາະ ເອົາຜູ້ກ່ຽວອອກຈາກລັດຖະກອນເນາະ ຫຼືວ່າໃຫ້ປະຕິບັດວິໄນທີ່ວ່າບໍ່ສົມເຫດສົມຜົນເນາະ ໂດຍໃຊ້ເຫດຜົນສ່ວນຕົວຫັ້ນແຫຼະເນາະ ມາຕັດສິນ ມາຊີ້ຂາດ ມາແກ້ໄຂໃຫ້ຜູ້ກ່ຽວອອກຈາກລັດຖະກອນ ຫຼືວ່າລົງວິໄນໃຫ້ຜູ້ກ່ຽວຫັ້ນ ທັງໆທີ່ວ່າຜູ້ກ່ຽວບໍ່ກະທຳຜິດວ່າຊະເນາະ ບໍ່ທຳຜິດເຖິງຂັ້ນຈະລົງວິໄນເນາະ ບໍ່ທຳຜິດເຖິງຂັ້ນວ່າຈະໄລ່ອອກຈາກລັດຖະກອນ ແຕ່ວ່າມັນກໍຖືກໄລ່ອອກເນາະ. ອັນນີ້ກໍຖືວ່າສາມາດຮ້ອງຟ້ອງໄດ້ເນາະ ຮ້ອງຟ້ອງໄດ້ ຖືວ່າເອົາອອກໂດຍບໍ່ສົມເຫດສົມຜົນວ່າເນາະ ຮ້ອງຟ້ອງໄດ້. ອັນທີສອງມານີ້ເນາະ ການຍົກຍ້າຍ ການສັບປ່ຽນໜ້າທີ່ ຫຼືວ່າບ່ອນປະຈຳການບໍ່ຖືກຕ້ອງ. ອັນນີ້ກໍດັ່ງກໍລະນີທີໜຶ່ງຫັ້ນເນາະ ຖ້າຫາກວ່າບຸກຄົນໃດຄົນໜຶ່ງຢູ່ກົມກອງໃດກົມກອງໜຶ່ງເນາະ ແຕ່ວ່າບໍ່ເຂົ້າສາຍຕາເຂົາເຈົ້າວ່າຊັ້ນຊະເນາະ ບໍ່ເຂົ້າສາຍຕາກຳມະການ ຫຼືບໍ່ເຂົ້າສາຍຕາຜູ້ເປັນຫົວໜ້າ ສົມມຸດເນາະ ແລ້ວກໍຍົກຍ້າຍຜູ້ກ່ຽວໄປບ່ອນອື່ນ ສັບປ່ຽນໜ້າທີ່ໃຫ້ຜູ້ອື່ນຜູ້ນັ້ນເນາະ ເອົາຄົນຂອງຕົວເອງມາແທນຕຳແໜ່ງຜູ້ກ່ຽວ ມາແທນໜ້າທີ່ຜູ້ກ່ຽວ ຍົກຕົວຢ່າງຈັ່ງຊີ້ນະເນາະ ບາງເທື່ອກໍຕິດພັນກັບຜົນປະໂຫຍດ ຫຼືວ່າອື່ນໆເນາະ ທັງໆທີ່ວ່າຕົວເອງຜູ້ກ່ຽວຢູ່ຫັ້ນມັນບໍ່ມີຄວາມຜິດ ບໍ່ມີຄວາມບົກຜ່ອງ ເຮັດວຽກໄດ້ດີ ແລ້ວໄວ ຜົນງານກໍດີ ແຕ່ວ່າພັດໄປຂັດຜົນປະໂຫຍດຜູ້ເປັນຫົວໜ້າ ຫຼືວ່າຂັດຜົນປະໂຫຍດຜູ້ທີ່ມີສິດອຳນາດກ່ຽວຂ້ອງຫັ້ນເນາະ ຫາທາງຍົກຍ້າຍຜູ້ກ່ຽວ ຫາທາງສັບປ່ຽນໜ້າທີ່ຜູ້ກ່ຽວຫັ້ນ ນີ້ກໍຖືວ່າສາມາດຮ້ອງຟ້ອງຕໍ່ຄະນະສານປົກຄອງໄດ້ເນາະ ໃຫ້ດຳເນີນຕໍ່ກັບຜູ້ເປັນຫົວໜ້າຫັ້ນແຫຼະເນາະ. ແລ້ວກໍບັນຫາຕໍ່ມານີ້ເນາະ ບັນຫາຕໍ່ມາ ບັນຫາທີສາມ ທີ່ວ່າຄວາມຜິດພາດໃນການຂຶ້ນບັນຊີຜູ້ມີສິດປ່ອນບັດເລືອກຕັ້ງເນາະ ຜູ້ມີສິດປ່ອນບັດເລືອກຕັ້ງ ຫຼືຮັບສະໝັກເລືອກຕັ້ງເນາະ ທີ່ວ່າ ເຊິ່ງວ່າຄະນະກຳມະການຮັບຜິດຊອບມັນບໍ່ສາມາດແກ້ໄຂໄດ້. ຍົກຕົວຢ່າງວ່າ ຄະນະກຳມະການຮັບຜິດຊອບການປ່ອນບັດເລືອກຕັ້ງ ຄືຢູ່ໃນຊ່ວງໄລຍະນີ້ຫັ້ນແຫຼະເນາະ ໄປເອົາບັນຊີຜູ້ທີ່ບໍ່ມີເງື່ອນໄຂໃນການປ່ອນບັດ ຍົກຕົວຢ່າງວ່າ ສານປົດສິດໃນການປ່ອນບັດເລືອກຕັ້ງ ຮັບສະໝັກເລືອກຕັ້ງແລ້ວ ແຕ່ວ່າເອົາມີລາຍຊື່ມາລົງ ສົມມຸດວ່າຊີ້ເນາະ ຫຼືວ່າຍັງມີໂທດເນາະ ຕັດອິດສະຫຼະພາບຢູ່ ແຕ່ວ່າເອົາໃຫ້ຜູ້ກ່ຽວມາມີສິດໃນການປ່ອນບັດ ຫຼືວ່າລົງຮັບສະໝັກເລືອກຕັ້ງເນາະ. ເອົາລາຍຊື່ຄົນເປັນວາເສຍຈິດມາໃສ່ລົງກັນໃນການປ່ອນບັດເນາະ ເພາະວ່າຈຳນວນພວກນີ້ມັນກົດໝາຍເຮົາຍົກເວັ້ນນີ້ເນາະ ບໍ່ໃຫ້ໃຊ້ສິດເນາະ. ໜຶ່ງ ຄົນປົດສິດໃນການປ່ອນບັດເລືອກຕັ້ງ ແລະ ລົງຮັບສະໝັກເລືອກຕັ້ງ. ສອງ ຄົນທີ່ຖືກຕັດອິດສະຫຼະພາບ. ສາມ ຄົນເປັນວາເສຍຈິດ ແລະ ກໍອື່ນໆເນາະ ທີ່ວ່າບໍ່ມີສິດລົງຫັ້ນ ແຕ່ວ່າທາງຄະນະກຳມະການຂຶ້ນບັນຊີວ່າຊັ້ນ ເອົາມາຂຶ້ນບັນຊີມາປ່ອນບັດຫັ້ນເນາະ ຫຼືລົງຮັບສະໝັກ ແຕ່ວ່າແກ້ໄຂບໍ່ໄດ້ຫັ້ນເນາະ. ະນະກຳມະການແກ້ໄຂບໍ່ໄດ້ ຈຶ່ງວ່າຮ້ອງຟ້ອງຕໍ່ສານປົກຄອງເນາະ ປົກຄອງໃນການພິຈາລະນາຄະດີດັ່ງກ່າວຫັ້ນເນາະ. ແລ້ວກະບັນຫາຕໍ່ມາອີກເນາະ ບັນຫາຕໍ່ມາຈະເປັນການເມີນເສີຍ ການແກ່ຍາວໂດຍບໍ່ມີເຫດຜົນເນາະ ໃນການປະຕິບັດໜ້າທີ່ຂອງພະນັກງານລັດຖະກອນ ເຊິ່ງສ້າງຄວາມເສຍຫາຍໃຫ້ແກ່ອົງການຈັດຕັ້ງຂອງພັກຂອງລັດ ແລະກະຂອງພົນລະເມືອງ. ຍົກຕົວຢ່າງວ່າ ພະນັກງານຜູ້ໜຶ່ງເນາະ ມີສິດອຳນາດໃນການແກ້ໄຂບັນຫາຄວາມຫຍຸ້ງຍາກຂອງປະຊາຊົນ ສົມມຸດວ່າຊີ້ເນາະ ແຕ່ວ່າຈົງໃຈບໍ່ແກ້ ເຮັດໃຫ້ເລື່ອງແກ່ຍືດແກ່ຍາວເນາະ ແກ່ຍືດແກ່ຍາວໄປ ເຮັດໃຫ້ຕົກໄປເນາະ ໂດຍເຫດຜົນສ່ວນຕົວທີ່ວ່າຕົວເອງຢາກຮຽກຮ້ອງຜົນປະໂຫຍດຫັ້ນແຫຼະເນາະ ສົມມຸດວ່າເນາະ ສ້າງຄວາມແກ່ຍືດແກ່ຍາວໄປເນາະ ບໍ່ເຮັດເນາະ ບໍ່ເຮັດ ເພາະວ່າຮູ້ທັງຮູ້ນີ້ວ່າ ວຽກດັ່ງກ່າວຫັ້ນສາມາດແກ້ໄຂໄດ້ ແລ້ວກໍມີຄວາມງ່າຍດາຍອີກ ສາມາດແກ້ໄຂໄດ້ວ່ອງໄວອີກ ຄົນດຽວເຮັດໄດ້ອີກ ແຕ່ວ່າຕົວເອງຈົງໃຈບໍ່ແກ້ເນາະ. ກໍລະນີນີ້ມັນກໍມັກເກີດຂຶ້ນເນາະ ມັກເກີດຂຶ້ນໃນໄລຍະຜ່ານມາເນາະ ເກີດຂຶ້ນເນາະ. ບັນດາພໍ່ແມ່ ຫຼື ບັນດາ FC ທັງຫຼາຍກໍຄຳນຶງເບິ່ງແຫຼະເນາະ ພະນັກງານຜູ້ໃດຈົງໃຈແກ່ຍືດແກ່ຍາວ ຈົງໃຈເມີນເສີຍ ຈົງໃຈລະເວັ້ນ ບໍ່ແກ້ໄຂຄວາມຂ້ອງໃຈ ບໍ່ແກ້ໄຂຄຳສະເໜີ ຫຼື ບໍ່ແກ້ໄຂບັນຫາຂອງປະຊາຊົນສະເໜີ ບັນຫາຂອງປະຊາຊົນຮຽກຮ້ອງຫັ້ນເນາະ ອັນນີ້ກໍສາມາດຮ້ອງຟ້ອງຕໍ່ສານປົກຄອງ ໃຫ້ສານປົກຄອງດຳເນີນຄະດີໄດ້ເນາະ ຕົວນີ້ນະ. ແລ້ວບັນຫາຕໍ່ມານີ້ ບັນຫາຕໍ່ມານີ້ ກ່ຽວກັບບັນຫາທີ່ວ່າພະນັກງານລັດຖະກອນເນາະ ທີ່ວ່າລະເມີດລະບຽບເນາະ ການປັບໃໝ ການເກັບພາສີ ການເກັບອາກອນ ຄ່າທຳນຽມ ຄ່າບໍລິການ ແລະ ພັນທະອື່ນໆເນາະ ທີ່ວ່າບໍ່ຖືກຕ້ອງຕາມກົດໝາຍ. ຍົກຕົວຢ່າງວ່າ ລະເມີດລະບຽບການປັບໃໝຫັ້ນເນາະ ກົດໝາຍກຳນົດໃນການປັບໃໝ 1 ລ້ານກີບ ສົມມຸດວ່າຊີ້ເນາະ 1 ລ້ານກີບ ແຕ່ຜູ້ກ່ຽວໄປສວຍໂອກາດຂຶ້ນ 3 ລ້ານກີບ 5 ລ້ານກີບ ຊີ້ນະເນາະ ຕໍ່ອັນນ່າ ບັນຫາໜຶ່ງເນາະ ຕໍ່ບັນຫາໜຶ່ງ. ແລະກະການເກັບພາສີຄືກັນເນາະ ເກັບພາສີ 2 ເປີເຊັນຂອງມູນຄ່າ ສົມມຸດ ຕົວເອງໄປເກັບ 3 ເປີເຊັນ 4 ເປີເຊັນເນາະ ນີ້ກໍບໍ່ໄດ້ເລີຍເນາະ. ຫຼືວ່າເກັບອາກອນເນາະ ເກັບອາກອນ ຄືເຮົາຈະເຫັນພະນັກງານພາສີອາກອນໄປເລາະເກັບຕາມຫ້າງຮ້ານ ຕາມສະຖານທີ່ອື່ນໆເນາະ ຕາມລະບຽບຫັ້ນແຫຼະ ແຕ່ວ່າຈົງໃຈເກັບເກີນກຳນົດ ຫຼືວ່າເກັບແລ້ວບໍ່ເຮັດໃຫ້ມີການຮົ່ວໄຫຼບໍ ເຫັນການຮົ່ວໄຫຼ ບໍ່ເຂົ້າງົບປະມານຂອງລັດເນາະ ອັນນີ້ກໍຖືວ່າສາມາດຮ້ອງຟ້ອງຕໍ່ສານປົກຄອງເນາະ ໃຫ້ດຳເນີນຄະດີທາງປົກຄອງໄດ້ ດຳເນີນຄະດີທາງປົກຄອງໄດ້. ແລະກະອັນຕໍ່ມານີ້ເນາະ ອັນຕໍ່ມານີ້ເວົ້າເລື່ອງການຂໍ້ຕົກລົງກ່ຽວກັບການແລກປ່ຽນ ຫຼື ການຊົດເຊີຍທີ່ບໍ່ຖືກຕ້ອງ ຊົດເຊີຍທີ່ບໍ່ຖືກຕ້ອງ. ຍົກຕົວຢ່າງວ່າ ເວົ້າເລື່ອງການຊົດເຊີຍທີ່ດິນ ຫຼືວ່າຜົນລະປູກເນາະ ຂອງປະຊາຊົນ ສົມມຸດວ່າຊີ້ເນາະ ດິນປະຊາຊົນຖືກໂຄງການ ຫຼືວ່າກິດຈະການຂອງລວມອັນໃດອັນໜຶ່ງເນາະ ຫຼືວ່າຂອງລັດເນາະ ແນ່ນອນວ່າໂຄງການຮັບຜິດຊອບມັນກໍຈະໄດ້ຊົດເຊີຍໃຫ້ປະຊາຊົນເນາະ. ຍົກຕົວຢ່າງວ່າຖືກທີ່ດິນປະຊາຊົນ ຈະໄລ່ເປັນແນວໃດກໍຊ່າງເນາະ ແນວໃດກໍຊ່າງ ໄລ່ແນວໃດກໍຊ່າງ ສົມມຸດວ່າທາງໂຄງການເບື້ອງຕົ້ນເນາະ ອອກຂໍ້ຕົກລົງ ຫຼືວ່າຫຍັງຕ່າງໆມາຊົດເຊີຍ ຍົກຕົວຢ່າງຊົດເຊີຍແມັດກາເລໜຶ່ງ 500,000 ກີບ ສົມມຸດວ່າເນາະ 500,000 ກີບ ແຕ່ວ່າຜູ້ທີ່ມີອຳນາດກ່ຽວຂ້ອງຫັ້ນເພິ່ນໄປອອກຂໍ້ຕົກລົງຊົດເຊີຍແຕ່ແມັດກາເລໜຶ່ງ 200,000 ກີບ ສົມມຸດ ອີກ 300,000 ໄປເຂົ້າຖົງຕົວເອງ ຫຼືວ່າພັກພວກເນາະ ຈຸນເຈືອຕົວເອງ ອັນນີ້ກໍຖືວ່າມັນບໍ່ຖືກຕ້ອງເນາະ ກໍສາມາດຮ້ອງຟ້ອງຕໍ່ສານປົກຄອງໄດ້ເນາະ ຮ້ອງຟ້ອງຕໍ່ສານປົກຄອງເນາະ. ສະນັ້ນແລ້ວຖືວ່າຍັງມີຫຼາຍອັນເນາະ ຍັງມີຫຼາຍອັນທີ່ວ່າສາມາດຮ້ອງຟ້ອງພະນັກງານລັດຖະກອນຕໍ່ສານປົກຄອງໄດ້ເນາະ. ແຕ່ວ່າສະເພາະຄລິບວິດີໂອນີ້ເນາະ ຂ້າພະເຈົ້າກໍຂໍສະເໜີພຽງເທົ່ານີ້ເນາະ. ຖ້າຫາກວ່າມີອັນໃດກໍສະເໜີເປັນຄລິບຕໍ່ໄປເນາະ. ຂໍຂອບໃຈ.